ມື້ທີສອງຂອງບຸນປີໃໝ່ລາວ. ມື້ນີ້ເຮົາມາສົງພະເນາະ ຢູ່ວັດສີເມືອງ. ຄົນມາຫຼາຍວັດສີເມືອງ. ວ່າຊິໄປວັດສີເມືອງ ວັດດິນແປງ ແຖວນັ້ນແຫຼະເນາະ ໃກ້ໆແຖວແຄມຂອງ ບ່ອນເຂົາເຈົ້າຫຼິ້ນບຸນຫຼິ້ນຫຍັງນະ. ໂອເຄ ໄປໆ ຖ່າຍລົດເດ້. ຈຸດນີ້ຄົນມາຫຼາຍເດ້ ຖືວ່າເປັນວັດທີ່ຄົນໃຫ້ຄວາມນັບຖື ມີຄວາມເຊື່ອກັນວ່າເປັນວັດສັກສິດເນາະ. ໃຜກໍຢາກມາຂໍພອນຢູ່ຈຸດນີ້ ຂໍໄປແລ້ວສົມຫວັງສົມປາດຖະໜາ. ວັດສີເມືອງ ວັດໃຫຍ່ວັດດັງຂອງນະຄອນຫຼວງວຽງຈັນເນາະ. ບັນຍາກາດເນາະ ປະຊາຊົນລາວອອກມາຫຼິ້ນບຸນປີໃໝ່ ແລ້ວກໍມາສົງພະຢູ່ວັດນີ້ຫຼາຍ. ເບິ່ງບັນຍາກາດກັນໄປເລື້ອຍໆເນາະທ່ານຜູ້ຊົມ. ຂີ່ມານຳທາງບາງທີກໍ ຕາມທ້ອງຖະໜົນຮູ້ສຶກວ່າໂລ່ງໆເນາະ. ໄປ ໄປ ໄປ. ໂອ້ ຄົນຫຼາຍເດ້ ວັດສີເມືອງນີ້ຄົນຫຼາຍ. ກໍຂໍອະນຸໂມທະນາຂອບອົກຂອບໃຈນຳເຈົ້າພາບເຈົ້າສັດທາ ຂອງຕົນຍາດໂຍມ ສົງພະໄດ້ເນາະ. ທີ່ໄດ້ມາພົບພະນັກງານຕົວບຸນກຸສົນທີ່ມາຈາກຢູ່ທີ່ວັດສີເມືອງ ແລ້ວກໍມີແກ່ວສັດທາທີ່ ກໍມີສັດທາຂອງແມ່ຄຳໄຕ ສັດທາຂອງແມ່ຄຳໄຕ ມາຈາກບ້ານອຸດົມພົນ ກໍໄດ້ຮ່ວມໂມທະນາ ມີຈຳນວນປັດໄຈອີກ 50,000 ກີບ. ໃຫ້ພິງກີ້ສົ່ງແດ່. ເປັນບຸນເປັນກຸສົນ ເປັນພະລະວະປັດໄຈ ໃຫ້ມີຄວາມສຸກ ຄວາມຈະເລີນ ປາດຖະໜາສິ່ງໜຶ່ງປະການໃດ ເປັນໄປດ້ວຍຊອບ ປະກອບໄປດ້ວຍທຳ ກໍຂໍໃຫ້ປາດຖະໜານັ້ນຈົ່ງສຳເລັດ ຈົ່ງສຳເລັດດ້ວຍເທີ້ນ. ຕໍ່ມາກໍມີສັດທາແມ່ຄຳຈັນ ສັດທາຂອງແມ່ຄຳຈັນ. ວັດໃຫຍ່ວັດດັງແຫຼະ ວັດສີເມືອງ. ໂອ້ ເຂົາເຈົ້າໃຫ້ສົງພະຢູ່ນອກເລີຍໄດ໋ນີ້ເນາະ. ມີອ້າຍນ້ອງຕຳຫຼວດທະຫານມາຮັກສາຄວາມປອດໄພເນາະ ຖືວ່າປອດໄພ. ປະເທດລາວເຮົານີ້ປອດໄພເນາະ ໂຈນຜູ້ຮ້າຍມາບໍ່ກ້າ ບໍ່ກ້າເຮັດແນວບໍ່ດີຫັ້ນນະ ມາປຸ້ນມາຈີ້. ແລ້ວກໍຕິດຕາມມາດ້ວຍສັດທາຂອງແມ່ອອກ ສັດທາ ແມ່ ມາບູຊາໄດ້ເນາະ. ສັດທາຂອງແມ່ອອກຄຳເລັກ ຫັ້ນເດ້ ບູຊາໄດ້ ນ້ຳສົງພະ ບູຊານຳຄູບາ 10,000 ກີບ. ຄູເພິ່ນກໍມີຫັ້ນເດ້. ໄປໆ ເລາະສົງຕໍ່ ສົງຕໍ່ໄປ. ໄປເລີຍ ໄປເລີຍ. ເປັນພະຍານບຸນຄົນທານ ໃຫ້ພີ່ນ້ອງປົກປ້ອງຄຸ້ມຄອງໃຫ້ທ່ານ ແລະ ຄອບຄົວ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ປາສະຈາກທຸກໂສກໂລກໄພນານາປະການ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ໃຫ້ມີແຕ່ ເອົາມານີ້ແຫຼະ ເພິ່ນອວຍພອນແຕ່ແນວດີໆເດ້. ສາທຸ. ແລ້ວກໍມີສັດທາຄອບຄົວໄມຕາ ຢູ່ໃນທີ່ບອກບູຊາຝ້າຍຜູກແຂນນີ້ ໄມຕາ ຄືຊິແມ່ນຢູ່ໃນ ມາຈາກບ້ານໂນນສະອາດ ກໍໄດ້ຮ່ວມໂມທະນາ ມີຈະຕຸປັດໄຈອີກ 50,000 ກີບ. ສາທຸ. ຂໍໃຫ້ເປັນບຸນເປັນກຸສົນ ເປັນພະລະວະປັດໄຈ ຄ້ຳຈູນໜູນສົ່ງໃຫ້ມີ ບັນຍາກາດຢູ່ວັດສີເມືອງເດີທ່ານຜູ້ຊົມ. ປາດຖະໜາສິ່ງໃດກໍ ປະຊາຊົນລາວ ແລະກໍຕ່າງປະເທດ ໃນຕ່າງປະເທດ ແຕ່ບໍ່ຫຼາຍເນາະ ພາກັນມາສົງພະ. ຈາກນີ້ກໍຊິອອກໄປຫຼິ້ນແຖວພຸ້ນແຫຼະ ແຖວສີຫອມ ແຖວແຄມຂອງເນາະ. ໃຫ້ເວັ້ນເວນຫາຢ່າສຸມີ ບຸນກຸສົນສ່ວນນີ້ ຂໍໃຫ້ເປັນສັດທາແກ້ວວິມານທອງ ຊ່ວຍເນັ້ນການບຸນແຫ່ງພະໄຕລັກ ຈົ່ງຂະຈັດໂພຍໄພໃຫ້ຫ່າງໄກໄລ່ເວນ ເວນໄພຮ້າຍການ ແລະກໍມີສັດທາແມ່ອອກ ສຸພັນພອນ ໄຊຍະລາດ ສັດທາຂອງແມ່ອອກພວງ ໂອ້ ຊິແມ່ນອັນ ອາຄານເກົ່າແກ່ທີ່ເຂົາເຈົ້າສ້າງແຕ່ກີ້ເນາະ ຫີນນະ ເບິ່ງດູຮະ ຫີນອາຄານເກົ່າແກ່ແຕ່ກີ້ເດ້ນີ້ນະ. ຄຳແສງ ສັດທາຂອງແມ່ອອກຄຳແສງ ໄດ້ຮ່ວມໂມທະນາ ມີຈະຕຸປັດໄຈອີກ 50,000 ກີບ ສາທຸ ຂໍເປັນບຸນເປັນກຸສົນ ເປັນພະລະປັດໄຈ ໃຫ້ບຸນຄ້ຳນຳສູ່ ຢູ່ດີມີແຮງ. ໂອ້ ທາງນີ້ເປັນບ່ອນບູຊາຜ້າຜູກແຂນນີ້ ທາງນີ້ນະ. ປາດຖະໜາມະນຸດສົມບັດ ສະຫວັນສົມບັດ ກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ຕິດຕາມມາດ້ວຍສັດທາຂອງພໍ່ບຸນທຳ ສັດທາຂອງພໍ່ບຸນທຳ ກໍໄດ້ຮ່ວມໂມທະນາ ມີຈະຕຸປັດໄຈອີກ 50,000 ກີບ ສຳລັບປັດໄຈຄ້ຳຈຸນໜູນສົງໃຫ້ແກ່ສົງ ແລ້ວກໍມີສັດທາຂອງພໍ່ອອກໂມ ກໍໄດ້ຮ່ວມໂມທະນາ ມີຈະຕຸປັດໄຈອີກ 50,000 ກີບ ສາທຸ ໃຫ້ເປັນບຸນເປັນກຸສົນ ເປັນພະລະປັດໄຈຄ້ຳຈຸນໜູນສົງ ໃຫ້ມີອານິສົງເກີດຂຶ້ນແກ່ຄອບຄົວ ໃຫ້ເປັນບຸນທາງ ສົງຢູ່ເທິງນະ. ເອົ້າ ເດັກນ້ອຍໄປໃສລະ? ສູ່ຄວາມເປັນສິລິມົງຄົນ ແລ້ວກໍຕິດຕາມດ້ວຍສັດທາຂອງແມ່ອອກ ສັດທາຂອງແມ່ອອກທອງສະຫວັນ ປາດິດເນາະ ກໍໄດ້ຮ່ວມໂມທະນາ ມີຈະຕຸປັດໄຈອີກ 100,000 ກີບ. ສັດທາຂອງແມ່ອອກເພັນນະພາ ສັດທາຂອງແມ່ອອກເພັນນະພາ ມາຈາກບ້ານບຶງຂະຍອງ ກໍໄດ້ຮ່ວມໂມທະນາ ມີຈະຕຸປັດໄຈ ນາມະນຸດສົມບັດ ສະຫວັນສົມບັດ ກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ພອນ ສາທຸ. ແລ້ວກໍຕິດຕາມມາດ້ວຍສັດທາຂອງພໍ່ອອກ ທີ່ຂອງພວກເຮົາໄດ້ 15 ໂມງ 45 ນາທີ ຖືວ່າດັ່ງທີ່ພໍ່ແມ່ຄູບາອາຈານ ທາງຄະນະກຳມະການໄດ້ປະກາດໄປ ຜູ້ໃດຢາກມາຮ່ວມໃນການສູດພະລິດຕະມົງຄຸນ ຟັງພະທຳມະເທດພອນ ບົດສົງ ສົງນ້ຳພະ ນຳອົງພຸດທະປະຕິມາກອນ ມາສະແຫວງເອົາບຸນເອົາກຸສົນ ຜູ້ມີຈິດເຫຼື້ອມໃສ ຜູ້ມີໃຈສັດທາ ສັດທາ ບໍ່ວ່າຈະເປັນແຄວ້ນຕົ້ນບາລະມີ ໄດ້ຕິດໜ້ອຍ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຜູ້ທີ່ຈະກັບລາວກັບຄືນເມືອ ໃຫ້ເດີນທາງດ້ວຍສະຫວັດດີພາບ ເດີນທາງຕະຫຼອດປອດໄພ ເດີນທາງໄກໄປທາງຍາກ. ແຮ່ງຄ່ຳຄົນແຮ່ງຫຼາຍເນາະ ວັດສີເມືອງ ນະຄອນຫຼວງວຽງຈັນ ຜູ້ທີ່ ຄົນມາຫຼາຍເລີຍ ກັບລາວກັບຄືນເມືອກໍໃຫ້ເດີນທາງ ຈາກນີ້ເຮົາກໍຊິອອກໄປຈຸດອື່ນເນາະທ່ານຜູ້ຊົມ ຕິດຕາມກັນຕໍ່ໄປເນາະ. ປະການໃດກໍເປັນໄປດ້ວຍຊອບ ປະກອບໄປດ້ວຍທຳ ຂໍໃຫ້ປາດຖະໜານັ້ນຈົ່ງສຳເລັດ ຈົ່ງສຳເລັດດ້ວຍເທີນ ສາທຸ. ດັ່ງທີ່ທາງອາຈານໂຄສົກ ອາຈານທອງລາ ແກ້ວຈະເລີນ ເພິ່ນໄດ້ໂອ້ລົມໃຫ້ສຽງ ໂລໂກ້ຂ່າວ ເຖິງການເຮັດບຸນສິນກິນທານຂອງສັດທາອົງການຍາດໂຍມຂອງເຮົາ ໃນຂະນະນີ້ ໄປ ເຮົາອອກໄປຈຸດໝາຍຕໍ່ໄປເນາະ ໜ້າຈະໄປແຖວສີຫອມເນາະ. ຈັ່ງໃດກໍຕິດຕາມກັນຕໍ່ໄປເນາະທ່ານຜູ້ຊົມ. ໂອ້ ມີເຂົ້າຫຼາມມາຂາຍພ້ອມເດ້ນີ້.